ສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບ ຕອນຄ່ຳຕອນແລງ ແລະ ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ຕອນຄ່ຳແລງ ອ້າຍເກິ່ງຢູ່ເຮືອນ ພໍ່ແມ່ພີ່ນ້ອງ. ຊ່ວງເຊົ້າບໍ່ໄດ້ມາຫາເພິ່ນ ມາຫາເພິ່ນແຕ່ບໍ່ພໍ້ເພິ່ນ ເຫັນແຕ່ເອື້ອຍລອຍ. ຕອນແລງເພິ່ນໄປຫາຢູ່ຫາກິນໃນຊ່ວງເຊົ້າ ຕັ້ງແຕ່ 11 ໂມງເຊົ້າ ພໍ່ແມ່ພີ່ນ້ອງ ກໍປະມານບ່າຍ 1 ບ່າຍ 2 ແລ້ວເພິ່ນມາ ຄິດວ່າບ່າວນ້ອງກໍເລີຍໄປຂົນເຂົ້າ. ຫຼັງຈາກຂົນເຂົ້າແລ້ວກໍແລ່ນມາຫາເພິ່ນ ພໍ່ແມ່ພີ່ນ້ອງ. ມື້ນີ້ມາເປັນທຸລະໃຫ້ອ້າຍຢູ່ປະເທດໄທ ພໍ່ແມ່ພີ່ນ້ອງນະ ທີ່ເພິ່ນໄດ້ໃຫ້ບ່າວນົງມາເຊີໄພອ້າຍບຸນເກິ່ງ ພໍ່ແມ່ພີ່ນ້ອງ. ມື້ນີ້ຖືວ່າເປັນການເຊີໄພທີ່ໃຫຍ່ຂອງບ່າວນົງເປັນຄັ້ງແລກ ພໍ່ແມ່ພີ່ນ້ອງ. ດຽວທ່ານຜູ້ຊົມໄປເບິ່ງນຳກັນວ່າ ອ້າຍເພິ່ນຝາກອີ່ຫຍັງມາໃຫ້ອ້າຍບຸນເກິ່ງ ພໍ່ແມ່ພີ່ນ້ອງນະ. ຫຼາຍຄົນກໍໃຫ້ແລ້ວ ແຕ່ວ່າຫຼາຍຄົນກໍໃຫ້ອ້າຍເອື້ອຍລອຍເນາະ ແຕ່ອ້າຍເພິ່ນວ່າມື້ນີ້ເຈາະຈົງໃຫ້ອ້າຍບຸນເກິ່ງໂດຍສະເພາະນະ. ຂະໜາດເອື້ອຍລອຍຢູ່ເຮືອນເພິ່ນຍັງວ່າເອົາໄວ້ທີຫຼັງ ແຕ່ວ່າຕອນນີ້ໃຫ້ອ້າຍບຸນເກິ່ງກ່ອນເນາະ. ຈັ່ງໃດກໍຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເບິດສູ່ຜູ້ສູ່ຄົນ. ໜຶ່ງຄອມເມັນ ໜຶ່ງໄລ ໜຶ່ງແຊ ໜຶ່ງຮັບຊົມ ກໍເປັນກຳລັງໃຈໃຫ້ບ່າວນົງນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ຖືວ່າຂອບມົກຂອບໃຈ ຂອບພະຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ. ເປັນຈັ່ງໃດກໍໄປຊົມບັນຍາກາດນຳກັນ ພໍ່ແມ່ພີ່ນ້ອງ. ປາດໂທ້ ນີ້ເຫັນບໍ່ ພໍ່ແມ່ພີ່ນ້ອງ ຕອນຄ່ຳໆ ຫົວແລງ ຍາມມື້ແລງ ຕາເວັນກໍຊິຕົກດິນພໍດີ ພໍ່ແມ່ພີ່ນ້ອງ. ເພິ່ນໜ້າຈະເຮັດຢູ່ເຮັດກິນ ຫາຢູ່ຫາກິນ ມື້ນີ້ໜ້າຈະໝານຢູ່. ປາດໂທ້ ພໍ່ແມ່ພີ່ນ້ອງເອີຍ ບັນຍາກາດຕອນແລງນີ້ເຢັນສະບາຍ ສຽງກະໂຫຼງງົວປະລົງປະເລງ ປະລົງປະເລງ. ບັນຍາກາດເບິ່ງ ທາງເຮືອນຊ່າງເພິ່ນກະ ໂຕ ເຢັນສະບາຍເລີຍ ພໍ່ແມ່ພີ່ນ້ອງ. ຕ່າງແຕ່ວ່າບໍ່ມີລົມ ຕົ້ນໄມ້ນິ່ງ. ຄັນມີລົມມາໜ້ອຍໜຶ່ງ ຄືຊິຄັກຢູ່ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນ ມີຄົນຢູ່ເຕັມເຮືອນຢູ່ຊັ້ນເນາະ. ໂຕ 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 ອ້າຍເພິ່ງ ເອື້ອຍເພິ່ງ ເຮີ້ຍ ນ້ອງເພິ່ງ. ຄືຫຼີແຫຼະ ມາຫາອ້າຍເກິ່ງເດ້ມື້ນີ້ ບໍ່ໄດ້ມາຫາເອື້ອຍລອຍເດີ. ສະບາຍດີອ້າຍເກິ່ງ. ສະບາຍດີ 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 ຕອນແລງໆເນາະ. ໂດຍ. ເປັນຈັ່ງໃດມື້ນີ້ ຄືວ່າໄປຫາຢູ່ຫາກິນເບິດມື້? ໄປມື້ນີ້. ໄດ້ຫຼາຍບໍ່? ໄດ້ກະປູ. ໂອ້ ກະປູ ກະປູອີ່ຫຍັງ? ກະປູຫ້ວຍນີ້ເຂົາເອີ້ນນະ ກະປູຄາຍ ກະປູຄາຍ. ໂອ້ ໂດຍ ເປັນສີທອງໆຫັ້ນເນາະ. ໂດຍ. ໂຄດຊິມັນເນາະ ແຊບເດ້. ໄດ້ຊິຝາກເນາະ. ຊິຝາກອີກແລ້ວ. ປາດໂທ້ ມາທາງນີ້ກໍເພິ່ນຝາກ ໄປທາງພຸ້ນເພິ່ນກໍຝາກ ມີແຕ່ບ່າວນົງເລີຍບໍ່ໄດ້ໃຫ້ຜູ້ໃດ. ເອົາ ນັ່ງຢູ່ນີ້ຊັ້ນ ນີ້ ນັ່ງຢູ່ຕຽງນີ້ແຫຼະ ຕຽງນ້ານ້ອຍຄອຍພັກເຊົາ ພໍ່ແມ່ພີ່ນ້ອງ. ອ້າວ ກະປູມີຫຍັງ? ໂອ້ ເບິ່ງໆ ພໍ່ແມ່ພີ່ນ້ອງ ອ້າຍເກິ່ງເອົາກະປູໃຫ້. ໂອ້ຍ ກະປູອັນນີ້ແຫຼະບ່າວນົງມັກ. ປາດໂທ້ ຈີ່ກິນບໍ່? ໂອ້ ຕຳກິນກະແຊບ. ນີ້ພໍ່ແມ່ພີ່ນ້ອງ ກະປູອັນນີ້ ບ່າວນົງຢາກໄປເຍືອງ ຢາກໄປຫາ ຢາກໄປເລາະຢູ່ ແຕ່ບໍ່ກ້າໄປຜູ້ດຽວຢູ່ພຸ້ນແລ້ວ ແຖວຫຼຸບ. ເຕີ ຂອບມົກຂອບໃຈຫຼາຍໆ. ໃນຖັງເອົາໄວ້ໃຫ້ບ່າວລາວຕົວນະ. ໂອ້ ຫຼາຍບໍ່? ໄດ້ບໍ່ກະສອບ? ບໍ່ແມ່ນ ຂອງໜຶ່ງ. ບໍ່ ບໍ່ຮອດດອກ ປະມານວ່າ 20-30 ໂຕ ພໍໄດ້ກິນຢູ່ດອກ. ໂອ້ ອັນນັ້ນໄດ້ໃຫ້ແລ້ວ ເຂົາວ່າອັນກະປູນີ້ໄປເຍືອງກໍໄດ້ບໍ່? ໄດ້. ໂອ້ ເບິ່ງມັນແນບມື. ໃຊ່ ປາດໂທ້ ສະແດງວ່າໂຕໃຫຍ່ເດ້ນີ້ເນາະ. ແມ່ນ. ໂຕນ້ອຍໆນີ້ໜີບເຈັບ ແຕ່ວ່າໂຕໃຫຍ່ໆໜີບແລ້ວມືຂາດພຸ້ນເດ້. ບຸນເພັງເອີຍ ນີ້ໂຕໃຫຍ່ໆສ່ຳນີ້ນີ້. ບໍ່ ອັນນີ້ເຮົາຂັດມັນແລ້ວ ໂຕໃຫຍ່ນີ້ເຮົາຂັດແລ້ວ ຂັດມາແລ້ວ. ນີ້ໂຕສ່ຳນີ້ຫັ້ນໜີບ ໂອ້ຍ ບຸນເພັງຢ້ານຮ້ອງກາກໆໂລດ. ໂຕນີ້ບໍ່ໄດ້ຂັດ ນີ້ໂຕນ້ອຍ ໂຕນ້ອຍນີ້ ມັນບໍ່ໄດ້ກັດກັນເດ້. ມັນຄືໂຕໃຫຍ່ນີ້. ໂອ້ ຄັນໂຕໃຫຍ່ລະຂັດແຂນມັນໄວ້. ແມ່ນ. ບໍ່ຂັດກໍຫັກມັນເນາະ. ບໍ່ຫັກມັນແລ້ວ. ຢ້ານມັນຕາຍບໍ່? ແມ່ນ. ໂອ້ ກໍ ມື້ນີ້ຄືໃສ່ຊຸດແບບນີ້ ຄືໃສ່ຊຸດງາມແທ້ມື້ນີ້. ສະບາຍດີປ້າລຸງລູກ. ສະບາຍດີແຫຼະ ສະບາຍດີ. ປາ ໂຕອີຫຍັງອັນນີ້ ເບິ່ງ ເບິ່ງ ປາ ອີຫຍັງອັນນີ້? ເຕີ ໄປຮ້ານໃດ? ໄປຊື້ຮ້ານໃດມາ? ຕະຫຼາດນ້ອຍ. ເອີ ໄປຫຼິ້ນຕະຫຼາດນ້ອຍ. ເອີ ບຸນເພັງເພິ່ນຫຼິ້ນຕະຫຼາດນ້ອຍ. ຮະ? ນີ້ ເອີ ອັນນີ້ລະວ່າ ໂອ້ ເຫັນນຳຕະຫຼາດນ້ອຍ. ປາ ສອຍນີ້ຈົນອັນນັ້ນ ພໍ່ແມ່ພີ່ນ້ອງ ຜູ້ໃດຢາກຊື້ໃຫ້ນ້ອງບຸນເພັງກໍຊື້ເດີ ນີ້ມັນຊິຂາດແລ້ວ ມັນຂີ້ໄຄລາວກັດແຮງ. ເອີ ມື້ນີ້ໄດ້ກິນນ້ຳໝາກພ້າວນຳແມ່ບໍ່? ເອີ ນຶກວ່າແມ່ງາບເບິດ. ເອີ້ນຫາບຸນເພັງກັບບຸນເພັງບໍ່ຫາ ບໍ່ມາຫາ ສະແດງວ່າຕິດໝູ່ແລ້ວ ເອື້ອຍບຸນເພັງ ນ້ອງບຸນເພັງນີ້. ມື້ນີ້ຊິມາເຊີໄພອ້າຍບຸນເກິ່ງເນາະ ພີ່ນ້ອງ. ໂອ້ຍ ນີ້ໆ ບຸນລົ້ນທັບ ພໍ່ແມ່ພີ່ນ້ອງເນາະ ບຸນລົ້ນທັບ ອ້າຍເກິ່ງເພິ່ນ ແຕ່ວ່າເພິ່ນບໍ່ໄດ້ເອີ່ຍຊື່ເອີ່ຍນາມມາດອກ ແຕ່ເພິ່ນວ່າຝາກໃຫ້ອ້າຍເກິ່ງເດີ ເອື້ອຍລອຍນັ້ນ ເພິ່ນວ່າຢ່າພ້າວກ່ອນ ເທື່ອໜ້າເທື່ອໃນກ່ອນ ເພາະວ່າເພິ່ນເຫັນເອື້ອຍລອຍຄືຊິຮັບຫຼາຍແຫຼະ ບໍ່ມີຜູ້ໃດໃຫ້ອ້າຍເກິ່ງຈັກເທື່ອເນາະ. ເນາະ ອັນນີ້ຄືຊິປັດຈຸປັດໄຈເງິນຄຳດຳແກ້ວນັ້ນແຫຼະ ເພິ່ນຊິມອບໃຫ້ອ້າຍເກິ່ງ. ໂດຍ ອັນອວຍພອນໃຫ້ເພິ່ນແດ່ ເພິ່ນຢູ່ປະເທດໄທ ຈັງຫວັດໂຄລາດ ໂຄລາດບ້ານເອງ ບໍ່ມີຊື່ເພິ່ນ. ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແລ່ນໃຫ້ແກ້ມນີ້ໂທດ ໄປມາ ຜ່ານໃຫ້ຢ່າໄປບຽດ ອາຍຸໝັ້ນຂວັນຍືນເດີ ຢູ່ໄທກໍໄດ້. ສາທຸ. ອ້າວ ເວົ້ານ້ອງກໍໄດ້ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໄປທາງໃດມີຊື່ ໄປທາງເໜືອຊ່ວຍເງິນຊ່ວຍທອງເດີ ອາຍຸໝັ້ນຂວັນຍືນເດີ ສາທຸ ບຸນເພັງ ໝັ້ນຍືນເດີ. ສາທຸ ບຸນເພັງ ນາ ບຸນເພັງບໍ່ສາທຸໃຫ້ຊ້ຳ. ມັນຄືເພິ່ນ ມື້ເຊົ້ານີ້ກໍມາແລ້ວ ແຕ່ວ່າບໍ່ເຫັນອ້າຍ ກໍເລີຍວ່າ ເອົ້າ ເພິ່ນວ່າໃຫ້ອ້າຍເກິ່ງຫັ້ນແຫຼະ ເທົ່ານັ້ນ ເພິ່ນວ່າໃຫ້ອ້າຍເກິ່ງເທົ່ານັ້ນ ຈະ ໂດຍ ໃຫ້ເຈົ້າ ເຈົ້າຊິໃຫ້ເມຍອີກກໍແລ້ວແຕ່ເຈົ້າ ເປັນສິດຂອງເຈົ້າ. ໂດຍ ເອີ ແຕ່ວ່າເພິ່ນວ່າໃຫ້ອ້າຍເກິ່ງໃຊ້ສອຍ ຖືວ່າມື້ນີ້ກະເຮັດພາລະກິດສຳເລັດເສັດສິ້ນເດີ ພໍ່ແມ່ພີ່ນ້ອງເນາະ. ບ່າວນົງກໍບໍ່ໄດ້ອັນນັ້ນຫຼາຍດອກ ເພາະວ່າໄປຕັ້ງແຕ່ເຊົ້າ ໄປຮັບເງິນມາແລ້ວກະແລ່ນມາຫາເອື້ອຍລອຍ. ເຊົ້ານີ້ຫັ້ນວ່າຊິແລ່ນມາບອກແລ້ວ ອີ່ພໍ່ອີ່ແມ່ກໍບໍ່ຢູ່ເຮືອນ ເພິ່ນໄປປ່ອງ ໄປປ່ອງນຳອາລຸງ ກໍເລີຍ ປ່ອງກະປ່ອງວ່າ ເຝົ້າເຮືອນກໍມາພັດບໍ່ເຫັນເຈົ້າແລ້ວ ໄປຫາກິນ ໄປຫາເມື່ອກີ້ນີ້ເພິ່ນວ່າ ກໍເລີຍບໍ່ທັນ. ຂ້ອຍກໍໄປນຳອີ່ນີ້ ໄປນຳພຸ້ນ ໄປຫາ ໄປຜູ້ດຽວ ມັນບໍ່ຢ້ານ. ຮະ ໄປຜູ້ດຽວ? ໄປຫາອັນເຫັດ ເຫັດບົດນຳບໍ່? ບໍ່. ໂອ້ ເຫັດຮ້ອນນຳບໍ່? ແມ່ນ. ເອີ ກັດອັນນັ້ນລູກ. ບໍ່? ເອື້ອຍໄດ້ຫຼາຍບໍ່? ໂອ້ ປາດໂທ້. ເອົາເລີຍ. ເຈົ້າໄດ້ສັນໄດ້ຫຼາຍບໍ່? ໄດ້ຫຼາຍ. ໄດ້ຫຼາຍຄືກັນ. ເຈົ້າຊິຂາຍຫຼືເຈົ້າຊິກິນ? ເອົາອີກແລ້ວ. ຮະ? ຂ້ອຍລະເອົາຢູ່ນັ້ນຫັ້ນ. ໃສ? ເອີ ແຖວດອນໆນີ້ບໍ່? ໂດຍ. ເອີ ເຫັນເລີຍ ຊື່ອື້ຍບໍ່? ໂດຍ. ບໍ່ຢອກ. ອັນນີ້ກໍໄປບໍ່ຫຼາຍ ກໍໄດ້ຫາຈົກ ຫາຕາມແຖວຮູ. ເອີ ນີ້ກະປູ. ແມ່ນ. ຂ້ອຍກໍຢາກຈົກຢູ່ ແຕ່ຂ້ອຍຢ້ານ ຂ້ອຍຢ້ານງູ. ເອີ ໃສ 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 ຂ້ອຍຢ້ານແຕ່ງູຂ້ອຍ. ເອີ ນີ້ ໃຫ້ບ່າວລາວອັນນີ້. ໂອ້ຍ ສີທອງເຕັມເລີຍ ພໍ່ແມ່ພີ່ນ້ອງ. ສຸດໂປນີ້ຄວາມວ່າແຊບເນາະ ບຸນເພັງ. ໂດຍ. ສຸດຍອດ ສຸດຍອດ. ເອົາ ຈົ່ງໃຫ້ເພິ່ນກິນນຳເດີ. ໂດຍ. ເອີ ຈະນາຍວ່າໃຫ້ຜູ້ອື່ນນະ ເຈົ້າຂອງຫິວ ຫ້ວຍ ບໍ່ໄດ້ເດ້ ເນາະ ບຸນເພັງເນາະ. ເອີ ເອີ ເນາະ. ໂດຍ. ກໍບໍ່ມີອີ່ຫຍັງຫຼາຍ ມື້ນີ້ກໍຊິມາສ່ຳນີ້ແຫຼະ. ເອີ ມາຫາເຈົ້າຕອນແລງ ບໍ່ໄດ້ຢູ່ ເພາະວ່າກໍຮູ້ຢູ່ດອກວ່າອ້າຍເພິ່ນຕ້ອງໄປຫາຢູ່ຫາກິນ. ເອີ ຊິໃຫ້ເອື້ອຍລອຍໄປຜູ້ດຽວກະບໍ່ໄດ້ແຫຼະເນາະ. ລົມພຸບລົມພັບຢູ່ໃນປ່າ ເປັນຈັ່ງໃດ? ຮະ? ຊິໄປຫາເຫັດ? ປາດໂທ້ ຊິໄປຫາເຫັດຢູ່ປ່າ ລະວັງເດີ ໄປຜູ້ດຽວນະ ກະມຸຍເດີ. ບຸນເພັງໄປຫາເຫັດ. ໂອ້ຍ ເຫັນບໍ່ມື້ເຊົ້ານີ້ຄົນເຂົາລົງຖີບມື້ເຊົ້ານີ້ ລົງຖີບຫຼືລົງກໍບໍ່ຮູ້ ເຫັນຢູ່ ແຕ່ວ່າ ລາວຍ່າງ ມັນຍ່າງໄປ ມັນນອນໃນບ້ານນີ້ແຫຼະມື້ຄືນ. ໂອ້ ໂອ້ ມັນລາວບັດມື້ວານນີ້ ລາວຍ່າງມາແຕ່ຫຼັກເຫຼັກພຸ້ນ. ເປັນຄົນປົກກະຕິນີ້ບໍ່? ແມ່ນ. ເອົາແລ້ວ ແບບສົມມຸດວ່າລົງມາແຕ່ວຽງ ແລ້ວກໍໄປຖິ້ມລາວຢູ່ໃນຫຼັກເຫຼັກນີ້. ໂອ້ ລາວກໍບໍ່ຈັກທາງຊິໄປ ບັດນີ້ລາວເລີຍຖາມໄປເລື້ອຍໆ ລາວຊິເມືອເມືອງຊົນບັດນີ້. ມີພີ່ນ້ອງຢູ່ເມືອງຊົນ? ບໍ່ ລາວຊິໄປກົດເງິນຢູ່ເມືອງຊົນ. ສະແດງວ່າຄົນດີຢູ່ຊັ້ນເນາະ. ແມ່ນ. ໂອ້ ແລ້ວກໍຮອດອັນນ່າບ້ານນັ້ນນີ້ ບ້ານເຂົາເຜົາແລນີ້. ແລ້ວກໍພໍດີມັນລົ້ມຢູ່ອັນນ່າ ຖຽງເຂົາເຜົາທ້ອງປານຫັ້ນ ບ່ອນອັນນ່າຕຽງຫັ້ນນະ. ບ່ອນເຂົາວາງຕຽງ ສຳເລັດມັນນັ່ງຢູ່. ບັດນີ້ມັນໂງຍລົງເລີຍບັດນີ້ນະ. ຈັກວ່າເມື່ອຍແຮງເນາະ. ໂອ້ຍ ມັນ ບໍ່ໄດ້ກິນເຂົ້າຫຼາຍມື້. ມື້ດຽວ. ໂອ້ ມັນສະຫຼົບເລີຍເດ້ ປຸກແນວໃດກໍບໍ່ຕື່ນ ປຸກແນວໃດກໍບໍ່ຕື່ນ ຫ້ວຍ ຕາຍແລ້ວວະຄົນນີ້ວະ. ແລ້ວກໍເຫິງ ປະມານວ່າຊົ່ວໂມງປາຍແລ້ວວ່າຊັ້ນໆຊະ ຈັ່ງຕື່ນ ຈັ່ງຮູ້ເມື່ອ ຈັ່ງຮູ້ເມື່ອ ຈົນຄ່ຳ. ຢູ່ ບໍ່ເຄີຍເຫັນຈັກເທື່ອ. ບາດນີ້ຄ່ຳແລ້ວ ຖາມໄປຖາມມາ ຖາມລາວວ່າ ເອົ້າ ຂ້ອຍຢູ່ໝ່ອງໃດຕິ? ບອກວ່າ ຂ້ອຍຊິເມືອບ້ານ ເມືອໃສ? ເມືອອັນນ່າ ນະຄອນຫຼວງວຽງຈັນ. ປາ ຄົນນະຄອນຫຼວງວຽງຈັນ. ແມ່ນ. ແຕ່ມາ ມາຕົກທຸກໄດ້ຍາກຢູ່ພີ້ ໝູ່ຊວນເມືອນະ. ເຈົ້າວ່າໝູ່ຊວນມາຫຼິ້ນບໍ່ຈັກ? ແມ່ນ. ໂອ້ ແລ້ວກໍຖິ້ມບາດນີ້ ທັງເອົາກະເປົາລາວ ທັງເອົາອັນນ່າ ໂທລະສັບ ໂທລະສັບກໍລຸ້ນໄອໂຟນຫັ້ນເດ້. ໝູ່ນະ? ແມ່ນ. ໝູ່ກັບໝູ່ ບໍ່ແມ່ນໝູ່ບ້ານດຽວກັນ ໝູ່ຕ່າງບ້ານຕ່າງແຂວງ. ບໍ່ແມ່ນຄົນທາງນີ້ບໍ່ໝູ່ນະ? ທາງນີ້ຫັ້ນແຫຼະ ທາງເຂົາວ່າທາງເມືອງຊົນນີ້. ປາດໂທ້ ພໍ່ແມ່ພີ່ນ້ອງ ເຮັດໄດ້ລົງຄໍ. ປາດໂທ້ ໃຄແຕ່ວ່າລາວມີບັດ ATM ບໍ່ຈັກເນາະ? ມີບັດ ATM ອາຈານຄຳໄຊເບິ່ງມື້ຄືນນີ້ມີ. ໂອ້ ແລ້ວວ່າບັດຂອງແທ້. ປາດໂທ້ ຄັນຮູ້ຈັ່ງຊັ້ນ ຂ້ອຍຂີ່ລົດໄປສົ່ງກໍໄດ້ຢູ່ເຊົ້ານີ້. ຂ້ອຍກໍເຫັນຍ່າງຜ່ານເຮືອນຢູ່ ອະແລ້ວໃຜບໍ່ຄຸ້ນນະວະ. ລາວປິດໜ້າປິດຕາເບິດເດ້. ບໍ່ ລາວເອົາເສື້ອລາວປົກຫູ ແດດ. ເພາະມັນແດດ. ແມ່ນໆ ຊ່ວງເຊົ້າ ເອີ້ນບອກວ່າ ຍ່າງ ເຈົ້າຍ່າງໄປຕາມທາງເລີຍ ເຫັນລົດຜູ້ໃດກໍຂໍຂີ່ໂລດວ່າ ຂໍປົກກະຕິດອກ. ພໍ່ຂອບໃຈເດີ ເພິ່ນວ່າ. ເປັນໄວລຸ້ນບໍ່? ໄວ ພໍ່ຮ້າງ ລາວວ່າຫາ ພໍ່ຮ້າງ ແລ້ວກໍອາຍຸປະມານວ່າ 20 ປາຍນີ້ແຫຼະ 30 ນີ້ແຫຼະ. ວ້າ ນັ້ນແຫຼະ. ໄດ້ລູກຜູ້ໜຶ່ງ ແລ້ວກໍໄປເຮັດງານຢູ່ວຽງນີ້ ເຮັດງານກໍ່ສ້າງ ລາວຫັ້ນວັນລະ 300,000 ລາວເຮັດ. ປາດໂທ້ ຫຼາຍ ໂອ້ຍ ຊ່າງເປັນເນາະໝູ່ເນາະ. ໂທລະສັບກໍເອົາ ກະເປົາກໍເອົາ ເອົາ ນີ້ຢູ່ຫຼັກ ເງິນ ນີ້ ເຈົ້າວ່າເງິນຄຳລຳແກ້ວນັ້ນກໍເອົາໄປເບິດ? ບໍ່ມີແລ້ວວ່າ ມີແຕ່ເສື້ອກັບ ໂອ້ ໂທລະສັບຢູ່ນຳຫັ້ນ ອັນນ່າ ເງິນຫັ້ນຢູ່ນຳເຮົານີ້ແລ້ວວ່າ ອັນບັດ ATM ນີ້. ຂີ່ລົດຈັກໄປນຳກັນບໍ່ວະ? ບໍ່ ຂີ່ລົດໃຫຍ່ ແລ້ວກໍຮອດເຊໂນແລ້ວຂຶ້ນເຊໂປນ ບັດນີ້ຂີ່ລົດທາງເຊໂປນຫັ້ນໄປແວ່ທາງອັນນ່າ ຄຳຕະບົວນີ້. ແວ່ຄຳຕະບົວລະຄ່ຳ ລາວວ່ານອນນີ້ນະ ມື້ອື່ນເຊົ້າຕອນນັ້ນຈັ່ງໄປນະ. ບໍ່ ລາວວ່າຕ້ອງໄປຄ່ຳນີ້ແຫຼະ ເຮົາ ບ້ານເຮົາ ລາວວ່າ. ອັນ ໝູ່ນະຊວນລາວຈັ່ງຊີ້. ແມ່ນ. ໂອ້ ແລ້ວກໍເລີຍລາວໄປ ບັດນີ້ໄປແລ້ວກໍລາວກໍ ລາວວ່າຖ້ານີ້ເດີ ເຮົາຊິໄປຖ່າຍເລາະກ່ອນ ລາວວ່າເຂົ້າຫ້ອງນ້ຳກ່ອນ. ເຂົ້າຫ້ອງນ້ຳອອກມາ ບໍ່ເຫັນເລີຍ ຈັກໄປທາງໃດ ທາງຢາ ຈັກທາງໃຕ້ ທາງເໜືອ ລາວວ່າບໍ່ຈັກຫຼາຍ. ລາວວ່າເຮົາແລ່ນຫາພໍ່ບ້ານ ຖາມຫາພໍ່ບ້ານ ເຮືອນພໍ່ບ້ານ ລາວວ່າແຈ້ງພໍ່ບ້ານ ພໍ່ບ້ານກໍນຳກໍບໍ່ທັນຊ້ຳ. ໂອ້ຍ ຕາໄດ້ຕົນເນາະ. ແຕ່ບັດນີ້ລາວຍ່າງມາພີ້ເນາະ. ໂອ້ຍ ລາວຈົນສະຫຼົບ ລາວບໍ່ມີຫັນນ້ຳ ລາວວ່າ ປ້າ ຕ້ອງເບິ່ງທາງນີ້ຈົນມືດເລີຍ ລາວວ່າ. ປ້າ ລາວວ່າຈັກມື້ໃດລະຊິຕາຍນີ້ ລາວວ່າ. ດີແຕ່ບໍ່ຕາຍເນາະ. ດີບໍ່ຕາຍນີ້ ບຸນລາວນີ້. ຍັງບຸນ. ໂອ້ ນັ້ນແຫຼະ ເຂົາວ່າຢ່າໄປເຊື່ອໃຈທາງ ຢ່າວາງໃຈຄົນ. ແມ່ນຢູ່. ຢາກໄປເຊື່ອທິດທາງໄປທາງໃດ. ໄປພີ່ນ້ອງ ຂ້າຊວນເມືອແລ້ວ ບໍ່ເມືອດອກ ຈັກໜ້ອຍພໍດີເຈົ້າຊິຖິ້ມເຮົາໄປທຸກທີ່. ໂຕ ເປັນຕາຢ້ານເດ້ ຄົນລາວຄືເຮັດກັນໄດ້ຈັ່ງຊີ້ເນາະ. ແມ່ນ. ຄົນລາວແທ້ໆ ບໍ່ແມ່ນທາງອື່ນທາງໄກ ພັດວ່າທາງເຂດນີ້ ອ້າໂກຍວ່າ ໃຄແຕ່ວ່າມັນຕົກເຂດນີ້ແດ່ ເຮົາມາຕົກເຂດອື່ນປະ. ຈັກແຫຼະ. ຂ້ອຍຢ້ານລຽບຮ້ອຍ. ຂ້ອຍວ່າເຈົ້າຫັ້ນລຽບຮ້ອຍໂລດ ເຈົ້າຕາຍຫົນທາງເລີຍ. ແມ່ນນີ້ ຄັນມັນໄກເນາະ. ຢ່າມັນໄກ ໄກແບບວ່າຈົນແບບຫາບ້ານຄົນບໍ່ເຫັນ. ແມ່ນ ລາວວ່າແນວນັ້ນກໍໂປຣໂມດເຮັດ. ລາວວ່າບໍ່ມີເງິນ ຫັ້ນວ່າບໍ່ມີເງິນກໍບອກຄວາມດີໆ ເຮົາໃຫ້ ລາວວ່າ. ສະແດງວ່າລາວຊວນອ້າຍວຽງມານີ້ ເພື່ອຈ່າຍຄ່າລົດໃຫ້ບໍ່ຈັກ. ແມ່ນ. ໂອ້. ຄ່າລົດ ຄ່າເຮືອ ຄ່າ ລາວຈ່າຍເບິດ. ໝົດ ຈົນເງິນ 5 ລ້ານໝົດເລີຍລາວວ່າ ແລ້ວຍັງໄປກຸດເອົາອີກລາວວ່າ. ແມ່ນ. ແລ້ວກຸດອີກ. ຈັ່ງຊີ້ກໍເປັນ. ຮອດເມືອງແລ້ວຂ້ອຍບໍ່ຢ້ານລາວວ່າ ຂ້ອຍບໍ່ຢ້ານຕາຍຮອດເມືອງແລ້ວ. ສະແດງວ່າລາວມີຢູ່ ເພາະລາວພໍມີເງິນຕິດໂຕຫັ້ນແຫຼະ ATM ລາວຫັ້ນແຫຼະ. ແມ່ນ. ຄັນບໍ່ມີອັນ ATM ນີ້ບາ ລາວຄືເຊື່ອໃຈຄົນເນາະ. ໂອ້ ກະຕະວະວ່າໝູ່ເນາະ. ໝູ່. ໝູ່ຮັກໝູ່ແພງ. ເດືອນໜຶ່ງລາວວ່າ ຫາກະຢູ່ນຳກັນເດືອນໜຶ່ງ ລາວກະເຊື່ອເລີຍເຮີ້ຍຄົນ. ເອົ້າ ຂໍໃຫ້ລາວໂຊກດີ ຂໍໃຫ້ລາວປອດໄພ ໄປພີ່ນ້ອງ. ມື້ນີ້ບ່າວນົງກະຊິຈົບພຽງເທົ່ານີ້ເນາະ. ເຮລໂລ ບຸນວີ ບຸນວີ. ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ບາຍບາຍຈັ່ງຊີ້ແດ່ ບາຍບາຍຈັ່ງຊີ້ແດ່. ບາຍບາຍແດ່ ບາຍບາຍແດ່ລູກ. ບາຍບາຍແດ່. ອັນນີ້ກໍໄດ້ຊັ້ນເນາະ. ບາຍບາຍ. ຕຶງຕຶງ ຕຶງຕຶງ. ບາຍບາຍໃຫ້ແດ່. ບາດ ມື້ນີ້ຄືແຕ່ງໂຕແບບເຊັກຊີແທ້ເຮີ້ຍ. ໂອ້ ມື້ນີ້ບາຍບາຍພີ່ນ້ອງ ຈົບພຽງເທົ່ານີ້. ມາເຮັດພາລະກິດ ມີພາລະກິດໜຶ່ງ ແລ້ວກະອີກເລື່ອງໜຶ່ງ ອ້າຍເກິ່ງເວົ້າສູ່ຟັງ. ໂອ້ຍ ຄົນລາວນຳກັນເຮັດກັນລົງຄໍໃຫ້ພີ່ນ້ອງ. ຂອບມົກຂອບໃຈພໍ່ແມ່ພີ່ນ້ອງລຸງປ້າ ຝາກກົດໄລ ກົດແຊ ກົດຕິດຕາມເຊັ່ນເກົ່າເຊັ່ນເຄີຍເດີພໍ່ແມ່ພີ່ນ້ອງ.